ເພາະວ່າມັນຕ້ອງນວດ ເຈັບກໍເຈັບແມ່ນ ນວດຫົວແລ້ວກໍບໍ່ມີແຮງ ມັນຈັ່ງເຈັບ ມັນຈັ່ງຜ່ອນຄາຍ ມືມື່ນປາຍ ມືມື່ນຂາ ເຈັບ ຄືຂ້ອຍນວດໜ້າແກະຫັ້ນແຫຼະ ມັນບໍ່ເບົາ ບໍ່ເບົາຈັກຊິນວດຫຍັງກໍມັນບໍ່ຄາຍ ມັນບໍ່ເຊົາ ມັນກໍຄືເກົ່າ ມັນຂັດ ມັນຄາຢູ່ຫັ້ນ ຕ້ອງເຈັບ ມັນອົດເອົາ ແລ້ວມັນຊິເຊົາ ຊ້ຳໄປ ໂອ້ຍ ອົດເອົາວະ ບໍ່ເປັນຫຍັງດອກ ມັນກໍຊ້ຳ ບໍ່ຊ້ຳດອກ ຢາກເຈັບກໍໃຫ້ເຈັບຢູ່ນະ ດຸນນີ້ ຕົງເນີ້ຍ ມັນບໍ່ຄາຍ ມັນບໍ່ຄາຍ ມື້ເຊົ້ານີ້ ແລ້ວກໍຈົ່ມ ມັນກໍເອົາກົ້ນຫັ້ນໄປນວດຢູ່ເຮືອນ ແລ້ວກໍນວດລາວສອງເທື່ອນີ້ແຫຼະ ຊື້ມື້ເຊົ້ານີ້ຈະພັດມາແຕ່ ໂທມາເບີບັກງາມໆ ພໍດີຂ້ອຍໄດ້ໜຶ້ງເຂົ້າແລ້ວ ແລ້ວຊິໄປອາບນ້ຳ 8 ໂມງປາຍນະ ໂອ້ ເຮົາໄປຮອດກໍຕ້ອງແມ່ນ 9 ໂມງປາຍ ເປັນສັນກົດຂຶ້ນມາ ຕໍ່ກິນກັບຫຍັງກໍແຊບລູກຄ້າເອີຍ ບໍ່ຮູ້ວ່າເພິ່ນໄປ ໄປຂຶ້ນກ່ອນເຮົາ ຍັງບໍ່ໄດ້ ບໍ່ຄືໂຊແບບບໍ່ໄດ້ແສງ ຄັນຂ້ອຍບໍ່ຮັບໂທລະສັບນີ້ແປວ່າບໍ່ໄດ້ມາ ແປວ່ານາງຊິເອົາຄົນມາໄປນວດຢູ່ເຮືອນ ແບບວ່າບໍ່ໃຫ້ເຈັບຈັກໜ້ອຍເລີຍຫັ້ນນະ ເປັນໄປບໍ່ໄດ້ ເຈັບຈັກໜ້ອຍ.